ກົມສື່ມວນຊົນ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ໄດ້ເປີດບັ້ນດຳເນີນຊີວິດການເມືອງປະຈຳປີ 2025 ແລະ ເຊື່ອມຊຶມເອກະສານສຳຄັນ ໃນວັນທີ 20 ພຶດສະພາ 2025 ນີ້ ໂດຍການເຂົ້າຮ່ວມ ແລະ ເຜີຍແຜ່ເອກະສານຂອງພັນເອກ ເພີນຄຳ ເສັງດາລາ ຄະນະປະຈຳພັກກົມໃຫຍ່, ຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ ແລະ ພັນເອກ ພອນພິລຸນ ປັນຍາສິລິ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກົມສື່ມວນຊົນປ້ອງກັນຄວາມສະຫງົບ. ມີຄະນະພັກ, ຄະນະກົມ, ພະແນກ, ກອງບັນນາທິການ ພ້ອມດ້ວຍນາຍ ແລະ ຕຳຫຼວດເຂົ້າຮ່ວມ. ເນື້ອໃນເອກະສານທີ່ນຳມາຈັດຕັ້ງເຜີຍແຜ່ເຊື່ອມຊຶມໃນຄັ້ງນີ້ ມີເອກະສານເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດໃນກຳລັງປ້ອງກັນຄວາມສະຫງົບ, ເອກະສານເສີມຂະຫຍາຍທາດແທ້ມູນເຊື້ອປະຕິວັດອັນສະຫງ່າງາມຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ເອກະສານຈັນຍາບັນ, ຈັນຍາທຳຂອງນາຍ ແລະ ພົນຕຳຫຼວດ, ເອກະສານຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ໃນກຳລັງປ້ອງກັນຄວາມສະຫງົບ. ການເຜີຍແຜ່ເຊື່ອມຊຶມເອກະສານໃນຄັ້ງນີ້ ກໍເພື່ອເຮັດໃຫ້ການເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດພາຍໃນກົມສື່ມວນຊົນປ້ອງກັນຄວາມສະຫງົບ ມີຄວາມໜັກແໜ້ນທາງດ້ານການເມືອງແນວຄິດ, ເຂັ້ມແຂງທາງດ້ານການຈັດຕັ້ງ, ມີແບບແຜນທັນສະໄໝ, ມີຄຸນສົມບັດສິນທຳປະຕິວັດ, ມີຄວາມຊື່ສັດບໍລິສຸດ ແລະ ຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ ແລະ ຕໍ່ປະຊາຊົນ. ທັງເປັນການສຳຫຼວດກວດກາຄືນ ສະຕິຕື່ນຕົວເຄົາລົບລະບຽບວິໄນ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ ແລະ ແບບແຜນວິທີເຮັດວຽກຂອງນາຍ ແລະ ພົນຕຳຫຼວດກົມສື່ມວນຊົນປ້ອງກັນຄວາມສະຫງົບໃຫ້ດີຂຶ້ນເປັນກ້າວໆ.